ສະບາຍດີທ່ານຜູ້ຊົມທີ່ເຄົາລົບ, ມາພົບພໍ້ກັບພວກເຮົາກັບເພຈຂອງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ເຊິ່ງວ່າໄລຍະທີ່ຜ່ານມາ ພວກເຮົາກໍໄດ້ມີການລາຍງານຂໍ້ມູນ, ມີການສຳພາດ ບໍ່ວ່າຈະເປັນທາງດ້ານຂັ້ນສູນກາງ, ຂັ້ນທ້ອງຖິ່ນ ກ່ຽວກັບວຽກງານຂອງຂະແໜງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມນັ້ນເອງ. ເຊິ່ງວ່າໃນມື້ນີ້ພວກເຮົາກໍໄດ້ຮັບກຽດພິເສດຈາກທ່ານ ບຸນມີ ພິມມະສອນ ຮອງເລຂາພັກແຂວງ, ຮອງເຈົ້າແຂວງແຂວງຄຳມ່ວນ ທີ່ວ່າຈະໄດ້ໃຫ້ສຳພາດໃນລາຍການພວກເຮົາ ກ່ຽວກັບວຽກງານຂອງຂະແໜງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມນັ້ນເອງທ່ານຜູ້ຊົມ. ສຳລັບຕອນນີ້ມາຮູ້ຈັກກັບເພິ່ນກັນເລີຍ. ສະບາຍດີທ່ານ. ເຈົ້າ ສະບາຍດີ. ກ່ອນອື່ນຢາກໃຫ້ທ່ານແນະນຳຕົວເອງອີກເທື່ອໜຶ່ງກັນແດ່. ເຈົ້າ ຂ້າພະເຈົ້າຊື່ ບຸນມີ ພິມມະສອນ ຮອງເລຂາພັກແຂວງ, ຮອງເຈົ້າແຂວງແຂວງຄຳມ່ວນເນາະ, ມີຄວາມຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງທີ່ໄດ້ຮັບກຽດເຂົ້າຮ່ວມສຳພາດກ່ຽວກັບວຽກງານຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມຂອງແຂວງຄຳມ່ວນ. ເຈົ້າທ່ານ ຢາກຮູ້ຈັກວ່າທາງດ້ານຄະນະປົກຄອງແຂວງຂອງພວກເຮົານີ້ໄດ້ມີການໃຫ້ຄວາມສຳຄັນກ່ຽວກັບຂະແໜງຂອງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເປັນຄືແນວໃດກັນແດ່? ເຈົ້າ ກໍສຳລັບຄະນະພັກ ອຳນາດການປົກຄອງແຂວງຄຳມ່ວນເນາະ ຍາມໃດກໍຖືສຳຄັນເນາະ ວຽກງານຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ເພາະວ່າວຽກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ກໍຖືວ່າເປັນວຽກງານໜຶ່ງເນາະ ທີ່ປິ່ນອ້ອມເນາະ ໃນວຽກງານຂອງແຂວງ ແລ້ວກໍເປັນວຽກເສດຖະກິດເນາະ ທີ່ແຂວງຈະຕ້ອງໄດ້ເອົາໃຈໃສ່. ບັນຫາສິ່ງແວດລ້ອມກໍຄືບັນຫາທຳມະຊາດ ເປັນບັນຫາທີ່ສຳຄັນເນາະ. ຈັ່ງຊັ້ນຢູ່ໃນຂົງເຂດຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມນີ້ເນາະ ບັນຫາທຳມະຊາດນີ້ມັນກໍມີຫຼາຍບັນຫາເນາະ ພວກເຮົາຈະຕ້ອງໄດ້ເອົາໃຈໃສ່ໃນການຄຸ້ມຄອງ ໂດຍສະເພາະຢູ່ໃນທຳມະຊາດນີ້ມັນກໍຊິມີ ເອີ້ນວ່າຊັບພະຍາກອນເນາະ. ເຈົ້າ ບັນຫາຊັບພະຍາກອນມັນຊິມີທັງຊັບພະຍາກອນທີ່ດິນ, ຊັບພະຍາກອນປ່າໄມ້ເນາະ, ນັບທັງໃຕ້ດິນກໍຖືວ່າເປັນຊັບພະຍາກອນ ແລ້ວກໍຢູ່ໃນຫັ້ນມັນຊິມີຊັບພະຍາກອນແຮ່ທາດເນາະ, ຊັບພະຍາກອນນ້ຳ, ອາກາດຕ່າງໆນີ້ ຖືວ່າກໍເປັນຄວາມສຳຄັນຫຼາຍ. ເພາະສະນັ້ນ ຖ້າເຮົາຄຸ້ມຄອງບໍ່ດີບັນຫາດັ່ງກ່າວນີ້ເນາະ ຢູ່ໃນນີ້ມັນຂົງເຂດບັນຫາຊັບນີ້ ມັນຈະຕ້ອງເອົາໃຈໃສ່ຄຸ້ມຄອງເລື່ອງສິ່ງແວດລ້ອມຕື່ມອີກ. ເຈົ້າ ເນາະ. ແລ້ວສຳລັບວຽກງານທີ່ດິນກໍໄດ້ຢາກໃຫ້ລົງເລິກວຽກງານທີ່ດິນວ່າເກີດປາກົດການ ຫຼືວ່າຂໍ້ຂັດແຍ່ງແນວໃດໃນແຂວງຂອງທ່ານ? ເຈົ້າ ກ່ຽວກັບວຽກງານທີ່ດິນເນາະ ກໍເປັນວຽກງານໜຶ່ງທີ່ເປັນວຽກງານທີ່ຕິດພັນກັບວຽກງານຂອງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ເຈົ້າ. ຕໍ່ກັບບັນຫາເລື່ອງການຄຸ້ມຄອງກ່ຽວກັບທີ່ດິນນີ້ເນາະ ມັນກໍມີຫຼາຍບັນຫາເນາະ ເລື່ອງກ່ຽວກັບຂໍ້ຂັດແຍ່ງດ້ານຕ່າງໆເນາະ. ຂໍ້ຂັດແຍ່ງສ່ວນໃຫຍ່ມັນກໍເວົ້າເລື່ອງການຂັດແຍ່ງທາງດ້ານມູນມໍລະດົກເນາະ, ຂັດແຍ່ງທາງດ້ານສິດນຳໃຊ້ເນາະ, ການບຸກລຸກຕ່າງໆເນາະ. ອັນນີ້ເວົ້າເລື່ອງຂໍ້ຂັດແຍ່ງກໍມີຫຼາຍເນາະ, ແຕ່ກັບບັນຫາຂໍ້ຂັດແຍ່ງຕ່າງໆເຫຼົ່ານັ້ນເນາະ ພວກທາງຄະນະພັກ ອຳນາດການປົກຄອງແຂວງກໍໄດ້ເອົາໃຈໃສ່ຊີ້ນຳນຳພາເນາະ ຂະແໜງຊັບ ອັນນີ້ເວົ້າລວມເນາະ ໄດ້ມີການປັບປຸງແກ້ໄຂ ໂດຍສະເພາະບັນຫາຂໍ້ຂັດແຍ່ງກ່ຽວກັບທີ່ດິນນີ້ເນາະ ພວກເຮົາຈະໄດ້ເອົາໃຈໃສ່ໃນການຕິດຕາມກວດກາເນາະ ວ່າທີ່ໄປທີ່ມາຄືແນວໃດເນາະ ເອົາໃຈໃສ່ ໂດຍສະເພາະກໍແມ່ນອີງໃສ່ກົດໝາຍທີ່ດິນເນາະ ໃນການແກ້ໄຂກ່ຽວກັບເລື່ອງປາກົດການຫຍໍ້ທໍ້ກ່ຽວກັບທີ່ດິນນີ້ເນາະ ໂດຍສະເພາະການເວົ້າເລື່ອງການຂັດແຍ່ງທາງດ້ານການບຸກລຸກຕ່າງໆນີ້ ພວກເຮົາກໍໄດ້ມີການກວດກາເນາະ ການແກ້ໄຂຕາມຂັ້ນຕອນນິຕິກຳຕ່າງໆເນາະ ໂດຍສະເພາະບັນຫາທີ່ພວກເຮົາພົບໃນປັດຈຸບັນນີ້ເນາະ ກໍກ່ຽວກັບເລື່ອງທີ່ດິນນີ້ແມ່ນບັນຫາການບຸກລຸກເນາະ ຈຳນວນໜຶ່ງ ຖືວ່າດິນລັດທີ່ເຮົາສະຫງວນໄວ້ ໂດຍສະເພາະໃນເມື່ອເວລາລັດເຮົາຈະມີໂຄງການພັດທະນາໂຄງການໃດໜຶ່ງເນາະ ປະຊາຊົນຈຳນວນໜຶ່ງກໍເຫັນວ່າມັນມີຜົນປະໂຫຍດ ເຂົາເຈົ້າເຂົ້າໄປຈັບໄປຈອງຕ່າງໆ ອັນນີ້ພວກເຮົາກໍໄດ້ມີການຕິດຕາມກວດກາ ແຕ່ວ່າປັດຈຸບັນນີ້ກໍ ຄັນວ່າເຫັນບັນຫາໃດທີ່ວ່າມັນບໍ່ຖືກຕ້ອງສອດຄ່ອງ ການໄດ້ມາບໍ່ຖືກຕ້ອງຕາມລະບຽບການ ພວກເຮົາຈະຕ້ອງໄດ້ແກ້ໄຂຢ່າງເດັດຂາດເນາະ ກ່ຽວກັບບັນຫາດັ່ງກ່າວ. ກໍຖືວ່າເວລາທີ່ວ່າຄະນະປົກຄອງແຂວງພວກເຮົາພົບເຫັນບັນຫາດັ່ງກ່າວ ໄດ້ເຂົ້າໄປແກ້ໄຂຢ່າງຮີບດ່ວນກັນເລີຍ. ແມ່ນ ແລ້ວກໍຢ່າງເດັດຂາດ ທ່ານຜູ້ຊົມ ກໍຖືວ່າໄດ້ຮັບຮູ້ ແລະ ກໍເຂົ້າໃຈກັນແລ້ວ ກ່ຽວກັບວຽກງານທາງດ້ານຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໂດຍສະເພາະແມ່ນທາງດ້ານຂະແໜງທີ່ດິນ ທີ່ວ່າທາງດ້ານທ່ານ ບຸນມີ ພິມມະສອນ ຮອງເລຂາພັກແຂວງ ຮອງເຈົ້າແຂວງແຂວງຄຳມ່ວນ ໄດ້ນຳສະເໜີນີ້ ແນ່ນອນວ່າຈະເຮັດໃຫ້ພໍ່ແມ່ປະຊາຊົນ ໂດຍສະເພາະແມ່ນປະຊາຊົນຊາວລາວເວົ້າລວມ ເວົ້າສະເພາະກໍແມ່ນປະຊາຊົນຊາວແຂວງຄຳມ່ວນນີ້ ໄດ້ຮັບຮູ້ ແລະ ກໍເຂົ້າໃຈຍິ່ງຂຶ້ນນະທ່ານ. ຂໍຂອບໃຈທ່ານຫຼາຍໆ ທີ່ວ່າມາໃຫ້ຂໍ້ມູນໃນມື້ນີ້. ເຈົ້າ. ທ່ານຜູ້ຊົມ ຖ້າຫາກວ່າທ່ານໃດທີ່ວ່າມີຄວາມຂ້ອງໃຈກ່ຽວກັບຂະແໜງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ກໍສາມາດຕິດຕໍ່ມາຫາພວກເຮົາໄດ້ທີ່ເພຈຂອງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຫຼືວ່າທາງດ້ານສາຍດ່ວນຂອງກະຊວງແມ່ນ 1514 ສາມາດຕິດຕໍ່ມາໄດ້ເລີຍນະທ່ານຜູ້ຊົມ. ສຳລັບມື້ນີ້ ຂ້າພະເຈົ້າ ອະພິເດດ ສຽງລາລາ ພ້ອມດ້ວຍທ່ານ ບຸນມີ ພິມມະສອນ ຮອງເລຂາພັກແຂວງ ຮອງເຈົ້າແຂວງແຂວງຄຳມ່ວນ ຂໍຕົວລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ. ຂໍຂອບໃຈ. ຫຼັບນອນພັກຜ່ອນ. ໃຈ. ອາກາດດີໆ ສາຍລົມພັດຜ່ານດອກໄມ້ ສູດດົມກິ່ນຫອມ ໂລກສົດໃສ. ແຕ່ວັນນີ້ອາກາດດີໆ ບໍ່ມີໃຫ້ເຮົາ ມົນລະພິດເນົ່າໆ ຢູ່